ສະບາຍດີເນາະ ສຳພາດແດ່. ໂດຍ ສະບາຍດີ. ນ້ອງຊື່ຈັ່ງໃດນີ້? ຊື່ດວງ. ຊື່ດວງເນາະ ນ້ອງດວງ. ພີ່ນ້ອງເອີຍ ພີ່ນ້ອງຊາວລາວ ແພັກນ້ຳຕານ ພີ່ນ້ອງເອີຍ. ນ້ອງດວງ ອັນນັ້ນ ຂໍອະນຸຍາດຖາມອີກເດີ. ອັນນັ້ນອາຍຸຈັກປີແລ້ວຕອນນີ້ນ້ອງ? ນີ້ພີ່ນ້ອງເອີຍ 28 ປີ ພີ່ນ້ອງເອີຍ. ມີແຟນຫຼືຍັງໂສດນີ້? ຍັງໂສດເນາະພີ່ນ້ອງເອີຍ. ນ້ອງດວງຍັງໂສດເດີພີ່ນ້ອງເອີຍ. ໃຜສົນໃຈກະສາມາດຕິດຕໍ່ໄດ້ເນາະ. ສະບາຍດີຊາວພຸດພີ່ນ້ອງເອີຍ. ເປັນລະບຽບຮຽບຮ້ອຍຢ່າງດີພີ່ນ້ອງ. ພີ່ນ້ອງເອີຍ ມື້ນີ້ກະເປັນມື້ຕັກບາດຖວາຍສັງຄະທານແລ້ວເດີພີ່ນ້ອງເອີຍ. ສຳລັບງານບຸນ ຫຼືວ່າກອງບຸນພີ່ນ້ອງເອີຍ. ນີ້ແຫຼະ ຕອນນີ້ກໍໄດ້ຈັດກຽມພາເຂົ້າພານ້ຳ ແລ້ວກະຊິໄດ້ຕັກບາດຖວາຍສັງຄະທານ ທ່ານຜູ້ຊົມເອີຍ. ທາງນີ້ກໍແພັກຂອງກິນຂອງຢາກພີ່ນ້ອງ ຂອງກິນ ອາຫານການກິນ ເຂົ້ານ້ຳທ່າມປາພີ່ນ້ອງ ຜັກຫຍ້າ. ພີ່ນ້ອງ ຕອນນີ້ກໍຊິໄດ້ເລີ່ມໃສ່ບາດ ທ່ານຜູ້ຊົມເອີຍ. ພີ່ນ້ອງ ຕອນນີ້ກໍເລີ່ມໃສ່ບາດແລ້ວ ທ່ານຜູ້ຊົມເອີຍ. ສະບາຍດີຊາວພຸດພີ່ນ້ອງເອີຍ. ສະບາຍດີ. ບຽບຮຽບຮ້ອຍຢ່າງດີ. ເປັນແຖວເປັນລຽນໃຫ້ຈື່ເອົາເດີ. ມັນງາມແອ ໂອ້ຍ ມັນງາມ ອັນເດ ເປັນຊາຍຢູ່ຢ່າງມັນຈະແຍ່ ໄດ້ ໄດ້. ເອົາ ເອົາ ເລີຍຈະຮູ້ ເອົາແມ່ນເອົາ ເອົາຄົນ ເປັນລະບຽບຮຽບຮ້ອຍຢ່າງດີ ພີ່ນ້ອງ. ເນາະ ແສງເລີຍ ຈະ ເດີ ຢ່າໄດ້ ທາງຫຼັງເຂົາໄດ້ ທາງຫຼັງເຂົາໄດ້ ໂອ້ຍນະ ເຄິ່ງໜຶ່ງແມ່ກໍເຖິງ. ບັນຍາກາດການໃສ່ບາດພີ່ນ້ອງເອີຍ ມື້ນີ້ກໍເປັນມື້ສຸດທ້າຍທ່ານຜູ້ຊົມເອີຍ ກະປະມານນີ້ພີ່ນ້ອງເອີຍ ກະມີຜູ້ຄົນເຂົ້າມາກະຫຼາຍພໍສົມຄວນ ມາເອົາບຸນສິນກິນທານນຳກັນທ່ານຜູ້ຊົມເອີຍ. ຂ້ອຍຊື້ຮ່ວມກັນກັບໝໍແອວ ຮ້ອນເວີຍ ຈົນກວາດໄປຕັກນ້ຳອາບ ເລີຍເອົາ. ຈັກຢາກຫຼອດ ຄູບາ ຊິເບິ່ງ ຂ້ອຍຊື້ກັບປັດໄຈ 30 ປາຍ. ສະບາຍດີ. ຊື່ຈັ່ງໃດນໍນີ້? ບໍ່ບອກຊື່ອີກພີ່ນ້ອງ. ຊື່ຕາມເຟສເລີຍ. ມີແຟນແລ້ວຍັງໂສດນີ້? ໂສດເນາະ. ໜ້າຈະແມ່ນນ້ອງພຸດເນາະພີ່ນ້ອງ. ນ້ອງຍັງໂສດເດີພີ່ນ້ອງ. ຖ້າໃຜສົນໃຈຜູ້ບ່າວຝັ່ງລາວ ຫຼືວ່າຝັ່ງໄທ? ຝັ່ງລາວເນາະ ບໍ່ມັກຜູ້ບ່າວຝັ່ງໄທທ່ານຜູ້ຊົມເອີຍ ເພາະວ່າມັນຢູ່ໄກຫຼາຍເນາະ ໄປມາກະຫຍຸ້ງຍາກແຫຼະພີ່ນ້ອງ. ຄືຊຸມື້ນີ້ກະນ້ຳມູກນ້ຳມັນກະແພງ ແລະກະຄ່າເດີນທາງໄປມາຢູ່ກິນກະລຳບາກພີ່ນ້ອງເອີຍ. ສາວຫຼ້າເພິ່ນກຳລັງຊິເລີ່ມໄປຕິ ແລ້ວກໍຊິຢືມແພເອົາ. ກະທາງນີ້ກະບໍ່ທັນໄດ້ໃສ່ເດີພີ່ນ້ອງເອີຍ ນ້ອຍບ່າວລາວຍັງບໍ່ທັນໃສ່. ເຈົ້າບໍ່ທັນໃສ່ຄືກັນບໍ່? ຍັງ ບໍ່ທັນໄດ້ໃສ່. ຄິດວ່າໃສ່ແຫຼະ ເມື່ອຍເນາະ ເສີບອາຫານ. ທາງນີ້ກະມີຜູ້ສາວແພັກນ້ຳຕານພີ່ນ້ອງເອີຍ. ສະບາຍດີນ້ອງ ສຳພາດແດ່. ໂດຍ ສະບາຍດີ. ນ້ອງຊື່ຈັ່ງໃດນີ້? ຊື່ດວງ. ຊື່ດວງເນາະ ນ້ອງດວງ. ພີ່ນ້ອງເອີຍ ພີ່ນ້ອງຊາວລາວແພັກນ້ຳຕານພີ່ນ້ອງເອີຍ. ນ້ອງດວງ ອັນນັ້ນ ຂໍອະນຸຍາດຖາມອີກເດີ ອັນນັ້ນອາຍຸຈັກປີແລ້ວຕອນນີ້ນ້ອງ? ນີ້ພີ່ນ້ອງເອີຍ ສາວ 18 ປີພີ່ນ້ອງເອີຍ. ມີແຟນແລ້ວຍັງໂສດນີ້? ຍັງໂສດເນາະພີ່ນ້ອງເອີຍ ນ້ອງດວງຍັງໂສດເດີພີ່ນ້ອງເອີຍ. ໃຜສົນໃຈກະສາມາດຕິດຕໍ່ໄດ້ເນາະ. ແລ້ວກະນ້ອງດວງມັກຜູ້ບ່າວທາງຝັ່ງລາວ ຫຼືວ່າຜູ້ບ່າວທາງຝັ່ງໄທ? ເອົາເນາະ ຜູ້ບ່າວຝັ່ງໃດກໍໄດ້ເນາະ ຂໍແຕ່ວ່າຮັກຈິງເນາະ. ຂອບໃຈເດີ ພີ່ນ້ອງເອີຍ. ນ້ອງພຸດກຳລັງແລ້ວພີ່ນ້ອງ. ເຫຼືອອີກບໍ່ນ້ອງພຸດ? ເຫຼືອອີກບໍ່? ຊົນລະວົນທີພີ່ນ້ອງ ຕັກບາດຍັງບໍ່ແລ້ວ. ແມ່ນບໍ່? ຄິດວ່າເລືອກຫຼາຍນະຫັ້ນ. ກໍມີຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ມາ ອັນນັ້ນ ຊ່ວຍທຳບຸນທຳທານດ້ວຍກັນ ພີ່ນ້ອງເອີຍ.